ບາຍດີ ສະບາຍດີເບິດທຸກຄົນ. ຂ້າພະເຈົ້າ ໝອນ ໄຊຍະວົງ ເປັນປະທານໂຄງການປະກວດນາງສາວກຶມມຸລາວ ແລ້ວກະຍັງເປັນເຈົ້າຂອງຫ້ອງເສື້ອກອນກຶມມຸນຳ. ເຈົ້າ ເປັນຄວາມຮູ້ສຶກມາຮ່ວມງານນີ້ ຮູ້ສຶກແບບ ໂອ້ ຮູ້ສຶກດີໃຈຫຼາຍ ເພາະວ່ານ້ອງໆທຸກຄົນກໍຄືແບກເອົາຄວາມສາມາດ ແບກເອົາຄວາມງາມມາ. ຖ້າວ່າເປັນກຳມະການນີ້ຕ້ອງໜັກໃຈແນ່ນອນ ບໍ່ວ່າຈະເປັນຄວາມຮູ້ ຄວາມສາມາດ ຄວາມງາມນີ້ຈັດມາເຕັມເລີຍ. ໃນຖານະທີ່ວ່າເຮົາເປັນເຈົ້າຂອງທີ່ຈະປະກວດມາງານ ທາງເຈົ້າຂອງນີ້ຢາກເສີມຕື່ມຫຍັງບໍ່ໃຫ້ກັບສາວໆ ເພື່ອທີ່ເຂົາເຈົ້າຈະເກັບໄປພັດທະນາ ຫຼືວ່າໃນການປະກວດໃນຄັ້ງນີ້? ໂດຍສຳລັບໝອນເອງທີ່ໄດ້ມາເຂົ້າຮ່ວມໃນມື້ນີ້ ແລ້ວກະອາດຈະເປັນໃນຮອບເປີດໂຕເປັນນຳ ນ້ອງໆເຂົາເຈົ້າຕື່ນເຕັ້ນບໍ່ ຫຼືຈັ່ງໃດເນາະ ກໍຢາກແນະນຳໃຫ້ນ້ອງໆ ກໍຄືໃນການແນະນຳໂຕ ຫຼືວ່າໃນການພຣີເຊັນແຂວງຂອງໂຕເອງ ເພາະວ່ານາງສາວທ່ອງທ່ຽວຄືການພຣີເຊັນແຫຼ່ງທ່ອງທ່ຽວຂອງແຂວງຂອງໃຜຂອງລາວ. ເພາະສະນັ້ນແລ້ວ ຢາກໃຫ້ທຸກຄົນເນັ້ນເລື່ອງນີ້ເປັນຫຼັກເລີຍ. ສຳລັບສີ່ສາວນີ້ໃນການຮວມຜົນງານໃນມື້ນີ້ ຮູ້ສຶກຈັ່ງໃດກັບບັນດາສາວງາມທັງ 28 ຄົນໃນມື້ນີ້? ໂດຍນ້ອງເອງກໍ ກ່ອນອື່ນໝົດກໍຮູ້ສຶກຕື່ນເຕັ້ນ ແລະກໍດີໃຈຫຼາຍທີ່ໄດ້ມາຮ່ວມງານນາງສາວລາວທ່ອງທ່ຽວມື້ນີ້ ແລະກໍພິເສດເພາະວ່າໝູ່ຂອງນ້ອງກໍມີສາມຄົນທີ່ວ່າມາປະກວດ ລະມື້ນີ້ກໍຕັ້ງໃຈມາເຊຍເພິ່ນ ແລະກໍຂໍໃຫ້ທາງນ້ອງໆ ຫຼືວ່າເອື້ອຍໆ ອ້າຍໆ ທຸກຄົນທີ່ວ່າມາຮ່ວມໃນຄັ້ງນີ້ ຫຼືວ່ານາງສາວ 30 ທ່ານ ຂໍໃຫ້ປະສົບຜົນສຳເລັດ ແລະກໍຂໍໃຫ້ໝູ່ທັງສາມໄດ້ເຂົ້າທັອບເລິກໆ. ໂດຍ ໂດຍສຳລັບນ້ອງເອງ ຢ່າງແລກເລີຍກໍຮູ້ສຶກແບບຕື່ນເຕັ້ນເນາະ ເພາະວ່າໄດ້ເຫັນນາງສາວຫຼາຍໆຄົນທີ່ມາ ແລ້ວກະຜູ້ໃດກໍຜູ້ງາມເນາະ ຄັນເປັນກຳມະການກໍໜັກໃຈຢູ່ທີ່ວ່າຈະຕ້ອງເລືອກເນາະ ແຕ່ວ່າໂຕນີ້ກໍຄືໄດ້ເປັນຄວາມຮູ້ຢ່າງໜຶ່ງທີ່ນ້ອງໄດ້ມາເຫັນ ໄດ້ເປີດໂອກາດໃຫ້ນ້ອງໄດ້ມາເຫັນການປະກວດນາງສາວທ່ອງທ່ຽວລາວນີ້ເນາະ ກໍຮູ້ສຶກຕື່ນເຕັ້ນ ແລ້ວກະຮູ້ສຶກພູມໃຈທີ່ໄດ້ມາຮ່ວມງານນີ້ນຳ. ໂດຍນ້ອງເອງກໍຮູ້ສຶກຕື່ນເຕັ້ນ ແລ້ວກະດີໃຈຫຼາຍທີ່ວ່າໄດ້ມານີ້ ເພາະວ່າຕັ້ງໃຈມາເຊຍ ກໍມີໝູ່ອີກຄົນໜຶ່ງມາປະກວດນີ້ ຕັ້ງໃຈມາເຊຍເລີຍ. ແຕ່ລະຄົນມີແຕ່ຜູ້ງາມໆເລີຍ ແລ້ວກໍຂໍໃຫ້ນາງສາວທັງ 30 ຄົນນີ້ປະສົບຜົນສຳເລັດເດີ ເຊຍທຸກຄົນເລີຍ ມີແຕ່ຜູ້ງາມໆໝົດ. ໂດຍສຳລັບນ້ອງເອງແລ້ວກະຮູ້ສຶກຕື່ນເຕັ້ນ ແລ້ວກະດີໃຈແທນເຂົາເຈົ້າເລີຍ ເພາະວ່າໄດ້ມາມື້ນີ້ມີແຕ່ຜູ້ງາມໆແຮງ ກຳມະການກໍໜ້າຈະໜັກໃຈແທນເນາະ ຂໍໃຫ້ທຸກຄົນໄດ້ເຂົ້າທັອບເລິກໆເດີ. ນອກຈາກນີ້ແລ້ວນີ້ ຢາກໃຫ້ສີ່ສາວອັບເດດເລື່ອງຜົນງານແດ່ວ່າ ໄລຍະນີ້ຈະມີຜົນງານຫຍັງແດ່? ໂດຍ ສີ່ສາວນີ້ອັບເດດຜົນງານ ໄດ້ ຜົນງານຂອງຕົວເອງເລີຍ. ຜົນງານຂອງນີ້ກໍຄືສ່ວນຫຼາຍຈະເຮັດກ່ຽວກັບຢູທູບ ແລ້ວກະເຮັດກ່ຽວກັບທຸລະກິດສ່ວນຕົວ ເຮັດຕິກຕັອກເກີນຳ ແລ້ວກະມີການ ຕອນນີ້ມັນກຳລັງກະກຽມຖ່າຍໂປຣໄຟລ໌ ແລ້ວກະຊ່ວງປະມານອີກເດືອນ 10 ເຮົາຈະເປີດຮັບສະໝັກ ເພື່ອໃຫ້ນາງສາວກຶມມຸທຸກຄົນໄດ້ມາເປີດໂອກາດ ແລ້ວກະສະແດງສັກກະຍະພາບ ແລ້ວກະຕອນນີ້ກະຂໍເຊີນຊວນນາງສາວກຶມມຸມາສະໝັກກັນຫຼາຍໆເດີ. ໂດຍສຳລັບນ້ອງເອງເນາະ ເຊິ່ງຕອນນີ້ກໍກຳລັງສຶກສາຮຽນຢູ່ແດ່ ແລ້ວກະຈະມີການເຮັດທຸລະກິດສ່ວນຕົວຂອງນ້ອງແດ່ ເຊິ່ງແລກໆເລີຍກໍຄືຈະເປັນການຂາຍເຄື່ອງອອນລາຍ ໂດຍເປັນອັນດັບຕົ້ນຂອງນ້ອງເລີຍ ແລ້ວກະຜົນງານຂອງນ້ອງນີ້ກໍຄືປະມານອີກ 2-3 ເດືອນເນາະ ຄາດຄະເນໄວ້ກ່ອນ ແຕ່ອັນນີ້ກໍຄືຈະໄດ້ໄປສະແດງ MV ເພງໃໝ່ເນາະ ແຕ່ວ່າຈະເປັນຈັ່ງໃດນັ້ນ ດຽວຊິອັບເດດລົງໃໝ່ເນາະ ອັນນີ້ຄາດຄະເນໄວ້ກ່ອນ. ໂດຍສ່ວນນ້ອງເອງ ນ້ອງກໍເຮັດທຸລະກິດສ່ວນຕົວຄືກັນ ກໍຄືຂາຍເສື້ອຜ້າຢູ່ບ້ານ ຢູ່ອຸດົມໄຊ ຝາກທຸກຄົນອຸດໜູນແດ່ເດີ ແລ້ວກໍຝາກຕິກຕັອກເກີນຳ ແລ້ວກໍຜົນງານໄວໆນີ້ກໍຄືຈະຖ່າຍ MV ແຕ່ວ່າຍັງບໍ່ແນ່ໃຈວ່າຈະຖ່າຍເປັນເດືອນໃດ ພໍດີເຂົາຫາກະຕິດຕໍ່ມາ. ໂດຍສຳລັບນ້ອງເອງແລ້ວ ຕອນນີ້ກະກຳລັງສຶກສາຢູ່ທີ່ມະຫາວິທະຍາໄລແຫ່ງຊາດ ຄະນະພາສາຈີນເນາະ ແລ້ວກະທຸກມື້ນີ້ກະກຳລັງເຮັດທຸລະກິດສ່ວນຕົວ ເປັນຕົ້ນແມ່ນຂາຍອອນລາຍເນາະ ແລ້ວຜົນງານຂອງນ້ອງກໍຄືຕິກຕັອກເກີ ຢູທູບ ແລ້ວກະຕໍ່ໄປນີ້ຈະມີການຖ່າຍ MV ໜັງ ແຕ່ວ່າຍັງບໍ່ບອກວ່າໜັງຫຍັງ ດຽວມັນຈະບໍ່ເຊີໄພຣສ໌. ບັດນີ້ຢາກໃຫ້ໝໍນີ້ເວົ້າເຖິງວິທີການປະກວດນີ້ ເພາະວ່າໄດ້ເປີດແລ້ວ ຢາກໃຫ້ເວົ້າເຖິງແບບວ່າເກີ່ນໆກັນໄວ້ກ່ອນ ເພື່ອສາວໆທີ່ໄດ້ຮູ້ຂ່າວ ເພື່ອເຂົາເຈົ້າຈະກຽມຄວາມພ້ອມມາສະໝັກປະກວດໄດ້ໃນປີນີ້. ໂດຍ ກະຄຳຖາມນີ້ຫັ້ນນະ ທີ່ຈິງຖ້າມາດົນແລ້ວໄດ໋ວ່າ ຄຳຖາມນີ້ຊິມາມື້ໃດ ກະປີນີ້ຮູ້ສຶກວ່າເອື້ອຍໝອນບໍ່ຄ່ອຍໄດ້ອອກງານແດ່ ຕົວໝອນເອງບໍ່ຄ່ອຍໄດ້ອອກງານ ເນື່ອງຈາກວ່າເຮົາມີບັນຫາຫຼາຍໆດ້ານທີ່ເຮົາບໍ່ສາມາດເປີດເຜີຍໄດ້ ນັ້ນກໍຄືປີນີ້ໝອນຈະບໍ່ໄດ້ນຳພານາງສາວອອກງານເລີຍ ເພາະວ່າເຮົາຈະມີບັນຫາທີ່ເຮົາບໍ່ສາມາດບອກຕໍ່ສັງຄົມໄດ້ ແຕ່ວ່າການເປີດຮັບສະໝັກແມ່ນໝອນຈະເປີດຮັບສະໝັກໄວໆນີ້ ອີກປະມານ 3-4 ມື້ນີ້ກະຈະເລີ່ມເປີດຮັບສະໝັກແລ້ວ ມື້ນີ້ກະໄປຖ່າຍໂປຣໄຟລ໌ນ້ອງໆ ປີໜ້ານີ້ໝອນຍອມຮັບ ໝອນເວົ້າໄດ້ເຕັມປາກເລີຍວ່າປີໜ້າກໍຄືຮັບງານແບບລັວໆແນ່ນອນ ປີນີ້ງົດຮັບງານ ເພາະສະນັ້ນແລ້ວຄື ທຸກຄົນຈະຕັ້ງຄຳຖາມຫຼາຍໆເລີຍ ເປັນຫຍັງປີນີ້ບໍ່ເຫັນເອື້ອຍໝອນອອກງານ? ເພາະສະນັ້ນແລ້ວ ໝອນງົດອອກງານ ແລ້ວກະງົດໃຫ້ນ້ອງນາງສາວອອກງານນຳ. ອັນນີ້ເປັນຄຳຖາມທີ່ຢາກຕອບ ແລ້ວກະຢາກໃຫ້ຫຼາຍໆຄົນຖາມ ແຕ່ວ່າບໍ່ຄ່ອຍໄດ້ອອກງານ. ເປັນຈັ່ງໃດກໍຕ້ອງຝາກທຸກຄົນຕິດຕາມເວທີນາງສາວກຶມມຸນຳເດີ. ປີນີ້ຈັດໜັກຈັດເຕັມແນ່ນອນ. ເຮົາຈະເອົາບົດຮຽນຈາກປີກາຍມາເຮັດໃຫ້ມັນດີທີ່ສຸດໃນປີນີ້. ອໍ ສຳລັບປີນີ້ເດີ ສຳລັບປີນີ້ເຮົາແມ່ນພິເສດທີ່ສຸດ ກໍຄືເຮົາຈະມີພຽງມົງດຽວເທົ່ານັ້ນ ກໍຄືນາງສາວກຶມມຸລາວຕ້ອງມີພຽງມົງດຽວເທົ່ານັ້ນ. ຄົນທີ່ຈະໄດ້ມົງນັ້ນໄປກໍຄືພຽບພ້ອມ ບໍ່ໄດ້ງາມຢ່າງດຽວ ຕ້ອງເກັ່ງ ຄວາມສາມາດຕ້ອງໄດ້ ຕ້ອງພ້ອມໃຊ້ວຽກ ຕ້ອງພ້ອມເຮັດວຽກ ຕ້ອງພ້ອມເຮັດງານ. ສຳລັບງານເຮົາແມ່ນ ປີນີ້ເຮົາຈະເອົາ organize ທີ່ດີໆ ເຮັດອອກມາໃຫ້ມັນດີກ່ອນເກົ່າແນ່ນອນ. ຝາກຕິດຕາມໄດ້ເດີ. ໄດ້ສະຖານທີ່ຫຼືຍັງ? ສະຖານທີ່ທີ່ເຮົາເກີ່ນໆໄວ້ກໍຄືເປັນທາດຫຼວງພາຊາຊັ້ນ 5 ຈະເປັນຕຶກຂອງອັນ A5 ເລີຍ. ເຮົາເກີ່ນໆໄວ້ກໍປະມານນັ້ນ ຖ້າບໍ່ມີແຜນປ່ຽນ ແຕ່ກຽມໆໄວ້ນັ້ນແຫຼະ. ເລື່ອງຊຸດນີ້ກໍຄືແບບ ໂອ້ຍ ຢູ່ໃນຫົວມາເຕັມເລີຍ ບໍ່ວ່າຈະເປັນຮອບເປີດໂຕ ບໍ່ວ່າຈະເປັນຮອບ prelim final ຄືທາງໝອນເອງກໍເຮັດຫ້ອງເສື້ອກອນກຶມມຸຢູ່ແລ້ວ. ເລື່ອງຊຸດນີ້ບໍ່ມີບັນຫາ ໝອນຈັດເຕັມແນ່ນອນ ປີນີ້ມາພ້ອມແນ່ນອນ. ໂດຍ ສຸດທ້າຍກໍຝາກກອງປະກວດ ແລ້ວກໍຫ້ອງເສື້ອ. ໂດຍ ທ້າຍນີ້ກໍໝອນຂໍຝາກເວທີນາງສາວກຶມມຸນຳເດີ. ຝາກທຸກຄົນເປັນກຳລັງໃຈ ແຮງເຊຍແຮງໃຈໃຫ້ກັບນ້ອງໆໃນປະກວດຕໍ່ໄປ ແລ້ວກໍຝາກຫ້ອງເສື້ອກອນກຶມມຸນຳເດີ. ໃຜທີ່ຕ້ອງການເຊົ່າຊຸດກຶມມຸບໍ່ ຫຼືວ່າຕັດຊຸດກຶມມຸ ສາມາດມາຫາເຮົາໄດ້ຢູ່ທີ່ບ້ານໂພນໄຊ ເມືອງໄຊເສດຖາ ນະຄອນຫຼວງວຽງຈັນ ຫຼືວ່າໃກ້ໆແຖວປະຕູໄຊ ສາມາດເຂົ້າມາຫາໄດ້. ມີທັງຊື້ ມີທັງເຊົ່າເລີຍ. ເພຈເຮົາກໍຄືຫ້ອງເສື້ອກອນກຶມມຸ TikTok ກໍຫ້ອງເສື້ອກອນກຶມມຸ ຫຼືວ່າເພຈຂອງນ້ອງໆກໍຄືນາງສາວກຶມມຸລາວນັ້ນເອງ. ນີ້ ຂອບໃຈ. ໂດຍ ລາວໂຮມ ອະສັງຫາລິມະຊັບ, ຫ້ອງເສື້ອ My Style, Men Folder, ຄຳເຜົ່າສ້າງໄດ້, The Barber ລາວ, Mister ລາວ, We Care ໂສມສະກັດເພື່ອສຸຂະພາບ.